ມອງຊື້ໃໝ່ພີ່ນ້ອງເອີຍ ມອງລາຄາ 600,000 ປາຍ. ຝົນຕົກສອງສາມຮອບແລ້ວນະ. ໂອ້ຍ ຮຽນຈົບແລ້ວກໍໄປຕໍ່ຢູ່ເກົາຫຼີ ເຮັດງານຢູ່ເກົາຫຼີ ຊ່ຳຊິເອົາເງິນ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ. ມື້ນີ້ລົງໄປໃຕ້ພີ້ ໄປສອງພໍ່ລູກ ມາມື້ນີ້ກໍຊິໃສ່ມອງພີ່ນ້ອງເອີຍ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ປະມານຫ້າກະສອບນັ້ນແຫຼະ ເອົາມອງເອົາເບັດ. ສະບາຍດີພິມ. ສະບາຍດີ. ຫຼັງຈາກຫາຍໄປດົນແລ້ວບໍ່ພິມເນາະ ຕັ້ງແຕ່ໄດ້ໝູ່ປ່າ ແປງຈັກພີ່ນ້ອງເອີຍ ຈັກມັນເກົ່າແດ່ ຈັກຊິທົນຫຼືບໍ່ ຫາກະແປງໃໝ່ໆ. ເຂົາເຈົ້າເອົາປາແຕ່ລະມື້ທຸກຄົນເອີຍ ບໍ່ໄຫວກັບຝົນແລ້ວເບິ່ງນະ ຝົນ ໂອ້ ຕາຍ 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 ຝົນມາອີກພີ່ນ້ອງເອີຍ. ມື້ນີ້ພ້າວແດ່ ທີແລກວ່າຊິໄປຕອນເຊົ້າ ລົມແຮງ ສີ່ຫ້າມື້ແລ້ວລົມ ແລ້ວກໍຝົນຕົກ ພໍດີຊິອອກໄປໃສ່ມອງໃສ່ເບັດ ໃຊ້ເວລາຫຼາຍຊົ່ວໂມງເພື່ອຊິແລ້ວ ເອົາເຄື່ອງເອົາຂອງລົງມັນໜັກ. ມື້ນີ້ຈັກຊິໃສ່ໝົດຫຼືບໍ່ມອງ ເອົາແຕ່ມອງໃຫຍ່ ມື້ອື່ນຊິເອົາມອງນ້ອຍອີກ. ບາງຄົນກໍໄດ້ 10 20 ໂລແຕ່ລະມື້. ເຢີ. ລົມຍັງແຮງຄືເກົ່າ ພໍດີເອົາເຄື່ອງປະຢູ່ນີ້ ຊິເລາະໃສ່ມອງ ຫາໃສ່ບ່ອນບໍ່ມີລົມຫັ້ນນະ ລົມມັນຍັງແຮງບ່ອນໃດ ແລ້ວກໍຊິໃສ່ມອງ. ຝົນຕົກຊິມາອີກທຸກຄົນເອີຍ. ຢາກກິນຫຍັງມາລະແມ່ພິມ? ຢາກກິນປາ. ຢາກກິນປາ ດົນແລ້ວບໍ່ກິນປາ. ກິນປາຢູ່ເຮືອນບໍ່ແຊບເນາະ ຫາກິນປາຢູ່ປ່າເອົາ ຫາກິນປາແບບນີ້ມັນຈັ່ງແຊບ. ປົກກະຕິລົງໄປປະມານຊົ່ວໂມງປາຍພີ່ນ້ອງ. ມື້ນີ້ຫາກິນບໍ່ໄກ ຢູ່ພຸ້ນນະໄປບໍ່ໄດ້ເລີຍ. ຊາວບ້ານເພິ່ນບອກວ່າລົມແຮງ ຫາກິນຍາກ. ມອງຊື້ໃໝ່ພີ່ນ້ອງເອີຍ ມອງລາຄາ 600,000 ປາຍ. ມອງເບີ 3 ເບິ່ງ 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 ຊິໝານຫຼືບໍ່ໝານ ເບິ່ງ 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 ລອງເບິ່ງມອງໃໝ່. ໃຫ້ລົມສະຫງັດກ່ອນ ລົມແຮງຂະໜາດທຸກຄົນ. ມອງຍັງອີກປະມານສີ່ດ່າງພີ່ນ້ອງເອີຍ ແລ້ວກໍສາມກະສອບ. ອັນຢູ່ເຮືອນຍັງປະມານຫ້າຫົກດ່າງ. ມອງເຮົາແດ່ ແລ້ວກະມອງພໍ່ສ່ຽວເພິ່ນພາກແດ່ ແລ້ວກະມອງອ້າຍຮຽງ ມອງພໍໄດ້ໃຊ້ຢູ່ ແຕ່ວ່າມອງເກົ່າ ໃຫ້ບ່າວພິມດັງໄຟລວກກິນໝີ່ໄວໆ ໃຫ້ລູກຊາຍດັງໄຟ. ດັງເປັນບໍ່ນໍ ດັງໄຟ? ດັງໄຟ ຢູ່ເຮືອນກໍປັ່ນກິນເຂົ້າ ຢູ່ນີ້ກໍຕ້ອງໄດ້ກິນໝີ່ໄວໆ ທຸກຄົນເອີຍ. ຫາເງິນຢາກໄດ້ໂທລະສັບພີ່ນ້ອງ ເບິ່ງໜ້າໂທລະສັບທ້າວພິມ. ໂອ້ຍ ຕົນລູກຊາຍເດ້ ບໍ່ມີໂທລະສັບຫຼິ້ນແລ້ວ. ອາສາສະໝັກວິນຂຶ້ນລົດສະບຽງແລ້ວ. ໂທລະສັບໃຊ້ງານ 3-4 ປີແລ້ວ ໂທລະສັບໂດດພີ່ນ້ອງເອີຍ. ຢາກໄດ້ປະມານໜ່ວຍໜຶ່ງໃຫ້ທ້າວພິມ ຫາເງິນໃຫ້ບ່າວພິມ. ເລີ່ມເປັນບ່າວແລ້ວ 10 ປາຍປີ ຕໍ່ໄປກໍໄປຮ່ຳໄປຮຽນ. ບັນຍາກາດຍາມແລງຢູ່ແຄມເຊ ແຄມໜ້າເຂື່ອນ ລົງໄປກໍເຂື່ອນລົງໄຕ ຂຶ້ນໄປກໍບ້ານແກ້ງລີນ. ຊ່ວງນີ້ຊາວບ້ານໄດ້ປາຫຼາຍ ບາງຄົນກໍມື້ລະລ້ານ ບາງຄົນກໍມື້ 2 ລ້ານ ແຕ່ວ່າເຮົານີ້ບໍ່ວ່າດອກວ່າຊິຂາຍ ພໍໄດ້ມາປີ້ງ ພໍໄດ້ຈຸ່ມ ໄດ້ປາກໍຈຸ່ມເອົາ. ເຄື່ອງຂອງປຽກຝົນ ຝົນສອງສາມເທື່ອ ແຕ່ວ່າຝົນບໍ່ແຮງ. ຝົນ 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 ຝົນ. ເຫັນບໍ່ລາຍມັນ? ໃສ່ມອງບໍ່ທັນພີ່ນ້ອງເອີຍ ຍັງອີກສອງດ່າງ ໃສ່ມອງບໍ່ທັນໄດ້ແລ້ວ ພາຍຸເຂົ້າ ພາຍຸຝົນ ພາຍຸຝົນແຮງອີ່ຫຼີພີ່ນ້ອງເອີຍ. ມອງນະປະມານເຈັດແປດດ່າງ ແຕ່ວ່າຍັງບໍ່ທັນໄດ້ໝົດ ເນື່ອງຈາກລົມ ແລະກະຝົນຕົກ ແລະຊິຫາບ່ອນທີ່ພັກກ່ອນພີ່ນ້ອງເອີຍ ຫາກາງເພບັດ ແລະກະຫາມັດເປ ຖ້າຝົນເຊົາຕົກ ເຮົາກະຫາຢາມມອງ. ມຸງເພບັດລຽບຮ້ອຍແລ້ວພີ່ນ້ອງເອີຍ ຝົນມື້ນີ້ສາມເທື່ອສີ່ເທື່ອໄດ້ຝົນ ແຕ່ວ່າບໍ່ຄ່ອຍແຮງປານໃດ. ສະບາຍແລ້ວເນາະພິມ ສະບາຍແລ້ວ ບໍ່ຕ້ອງຫ່ວງເລື່ອງຝົນ ມຸງເພບັດ ເພ ພິວັດກໍໃຫຍ່ທຸກຄົນເອີຍ. ນີ້ ມື້ນີ້ນອນປ່າກັບທ້າວພິມສອງພໍ່ລູກ. ທ້າວພິມວ່າຈະກິນປາ ຊ່ວງນີ້ຝົນຕົກ ບໍ່ໄດ້ກິນກະຮອກແລ້ວພິມເອີຍ. ຫາດັງໄຟກ່ອນ ຝົນຕົກ ດັງໄຟບໍ່ຢາກລຸກ ຝົນຕົກກໍແບບນີ້ລະ. ກອງໄຟໃຫ້ມັນເປັນຖ່ານ ຝົນບໍ່ຕົກກໍຫາຢາມມອງ. ທີແລກວ່າຊິເອົາເບັດພີ່ນ້ອງ ເພາະວ່າເຮົາໃສ່ບໍ່ທັນ ເບັດກະມາຢູ່ເດ້ ໃສ່ບໍ່ທັນ ໃສ່ມອງແດ່ ຂະໜາດມອງກໍຍັງບໍ່ໝົດ. ລົມບໍ່ແຮງໂອເຄຢູ່ ຍັງອີກສອງສາມດ່າງປະມານນີ້ ແລະເຮົາໃສ່ໄດ້ຫ້າດ່າງແລ້ວ. ລົມ ຄັນຝົນນີ້ເຮົານະໃສ່ໄດ້ ແຕ່ຢ້ານທີ່ສຸດກໍຄືລົມ. ມື້ແລ້ວກໍຊິໃສ່ເພີ່ມມອງ ແລ້ວກໍເອົາເບັດມາໃສ່ອີກ ເພາະວ່າເຫັນເຂົາເຈົ້າໄດ້ປາເຄິງ ມີແຕ່ໂຕໃຫຍ່ໆເລີຍເຂົາໄດ້. ໂອ້ຍ ຝົນບໍ່ຢຸດເລີຍ. ມາແລ້ວພິມເອີຍ. ໄດ້ຫຍັງ? ໄດ້ປາ ໄດ້ປາ. ລະວັງປາກົດເດີຢູ່ນີ້ເດີ. ນີ້ ໂອ້ ພີ່ນ້ອງ ຈະບໍ່ເບິ່ງປາພິມ. ນີ້ໆ ປາ ປົດບໍ່ໄຫວ ຢ້ານແຕ່ດ່າງດຽວ ພໍ່ແມ່ພີ່ນ້ອງເອີຍ. ປາຍັງຮອດບໍ່ຫຼາຍເດ້ນີ້ ປະມານ 20 ກວ່າໂຕ. ໄດ້ທັງປາ ໄດ້ທັງນົກ. ຕີເອົານົກມັນເນາະ ນົກນອນ. ໂພດໂພວ່າປາ ຝົນຕົກ ແລ້ວກໍເອົາກ້ອງມັນຍາກ ຢ້ານກ້ອງຕາຍ. ເບິ່ງນະ ນີ້ ປາ ນີ້ນົກ. ຝົນຕົກສອງສາມຮອບແລ້ວນະ. ໂອ້ຍ ຄັນເວົ້າເລື່ອງປານີ້ ບໍ່ໄດ້ຍາກພີ່ນ້ອງເອີຍ ພໍໄດ້ກິນ. ພໍໄດ້ກິນພີ່ນ້ອງເອີຍ. ປາຊະໂດ ຈັກໂຕເກາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກືອບ 20 ພີ່ນ້ອງ ເກືອບ 20 ໂຕ ພໍດີ 20 ໂຕກັບປາກົດ ລືມແລ້ວ ປາກົດສອງໂຕຢູ່ໃນຫັ້ນ ປາກົດກໍຖືກ ມີແຕ່ປີ້ງເອົາ ປີ້ງທາເກືອ ແກງກິນບໍ່ໝົດ ຄັນວ່າຫຼາຍຄົນກໍຊິຊ່ອຍຈ້ຳ. ໂຕນີ້ນະປາແກງ ປາສະກາງບໍ່ມີ ກັບປາລາຍໄກ່ກໍບໍ່ມີ. ໂຕນີ້ແຫຼະແຊບ ພໍໄດ້ກິນພີ່ນ້ອງເອີຍ. ນາຍພານຢາມແຕ່ດ່າງດຽວ ຖ້າວ່າຢາມເບິດສອງດ່າງ ຫຼືວ່າຫ້າດ່າງ ເຂົາ ຂ້ອຍຢ້ານປົດບໍ່ໝົດຊ້ຳ. ອັນສອງມາແລ້ວກະຝົນຕົກ ຂະໜາດກາງຄືນຍັງບໍ່ເຊົາລົມ ມີແຕ່ຫາຍາມຕອນເຊົ້າພຸ້ນລະພີ່ນ້ອງເອີຍ ຕອນເຊົ້າມື້ອື່ນ. ມື້ນີ້ຫາກິນເຂົ້າກິນນ້ຳກະຊິໄດ້ພັກຜ່ອນ. ມື້ອື່ນຖ້າວ່າຝົນບໍ່ຕົກ ແລ້ວກະລົມບໍ່ແຮງ ເຮົາຊິໃສ່ເພີ່ມມອງອີກ ໃສ່ຕອນເຊົ້າ. ປີ້ງປາສາມໂຕ ປີ້ງທາເກືອ. ຈັກໜ້ອຍບ່າວພິມຫຼັບປະ ບ່າວພິມຢາກນອນແລ້ວ ດົນໆເທື່ອໄດ້ເຂົ້າປ່າ ຢາກນອນ ຢາກນອນບ່າວພິມ. ຍັງ ຢ່າຟ້າວນອນເດີ. ປີ້ງປາຕ້ອງໃສ່ເກືອຫຼາຍໆໂລດ ມັນຈຶ່ງແຊບ. ປີ້ງປາທາເກືອ. ກິນໝົດກະປີ້ງອີກ ເພາະວ່າປາມັນຫຼາຍ ໄດ້ປາຫຼາຍແລ້ວ ໄດ້ປາຫຼາຍໂຕແລ້ວພີ່ນ້ອງເອີຍ. ໂອ້ຍ ເສຍດາຍຝົນຕົກ. ອາຍ ສະບາຍແລ້ວບ່ອນພິມຢູ່. ເບິ່ງຫຍັງພິມ ບໍ່ມີສັນຍານບໍ່? ບໍ່ ບໍ່ມີສັນຍານເນາະ. ໂອ້ຍ ປີ້ງປາ ປີ້ງສາມໂຕ. ມັນຂະໜາດ ພີ່ນ້ອງເອີຍ ເບິ່ງນະ ໂອ້ ເປັນຕາກິນຢູ່ເດ້. ປາປີ້ງ ປາປີ້ງ ປີ້ງປາ ກິນກັບລູກຊາຍ ມີຄວາມສຸກ. ແຕ່ກີ້ກໍເຄີຍໄປຄົນດຽວ ຫາຢູ່ຫາກິນ ໃສ່ເບັດໃສ່ມອງ ໃນນ້ຳກໍໄດ້ ຫຼືວ່າທາງບົກກໍໂອເຄຢູ່ ພໍໄດ້ກິນ ທາງນ້ຳໃສ່ມອງ ຫາໃສ່ມອງ ມອງໃໝ່ ໝານ. ເສຍດາຍໃສ່ບໍ່ໝົດພີ່ນ້ອງເອີຍ ແລ້ວກໍເຮັດມຸງເພບັດແດ່ ພໍດີຝົນ ມີແຕ່ໃສ່ມື້ອື່ນ ຄັນວ່າໃສ່ໄດ້ ໃສ່ທັນ. ຊ່ວງນີ້ບໍ່ຄ່ອຍໄດ້ເຂົ້າປ່າເຂົ້າດົງ ອ່າວຢູ່ບ້ານກໍຍັງບໍ່ເຊົາ. ໂອເຄ ດຽວລະວັງ ລະວັງ ລະວັງ ຮ້ອນ ປະຢູ່ນີ້ຈັກໜ້ອຍ. ມາເດີທຸກຄົນ ກິນເຂົ້ານຳກັນ ປີ້ງປາ. ດຽວເບິ່ງອາເຈກ່ອນ ຈັບກ້ອງນີ້. ແຈ່ວຕຳມາແຕ່ບ້ານ ຕຳມາແຕ່ເຮືອນ. ບໍ່ໄດ້ເອົາຖ້ວຍກໍໄດ້ເນາະພິມ. ໄດ້ເລີຍຖ້ວຍ ຢ່າແລະ ບໍ່ເອົາກໍໄດ້. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳລູກນຳຫຼານ. ມື້ນີ້ສົມໃຈແລ້ວ ໄດ້ກິນປາ ແລະກໍມີຄວາມສຸກ ກໍຄືມາກັບເຖົ້າພິມ. ສ່ວນທີມງານເຮົາຊ່ວງນີ້ຄາວຽກ ພີ່ນ້ອງ ເສຍຫຍ້າໄຮ່ຫຍ້າສວນ ແລະເຮົາມື້ນີ້ວ່າງໆ ພາເຖົ້າພິມອອກປ່າອອກດົງ. ມາເດີທຸກຄົນ ກິນເຂົ້ານຳກັນ ກິນປີ້ງປາ. ຕຳແຈ່ວມາແຕ່ບ້ານ. ກິນໂລດພີມເອີຍ ກິນໝົດຊ່ຳໃດ ບັດແລ້ວນຳປີ້ງອີກ. ແຊບພີ່ນ້ອງເອີຍ. ເມື່ອຍໃສ່ມອງແດ່ ເພາະວ່າເຮົານັ່ງເຮືອນະ ເຈັບແອວເຈັບຫຼັງ. ກິນເດີ ກິນເດີ. ເບິ່ງ ເອົາໃຫ້ເຈົ້າປາກ່ອນ. ອອດໆໆ ກິນເດີພີມ. ກິນເຂົ້ານຳລູກນຳຫຼານ ໃຫ້ຢູ່ດີມີແຮງຕະຫຼອດປອດໄພ ຫາເງິນຫາຄຳກໍໃຫ້ປັງໆເຮັງໆ ຂໍໃຫ້ໄດ້ປາເຄິ່ງປາເພຍ ຫາເງິນມາຫຼາຍໆ ມາປອດໄພໃນທຸກໆທາງ ປອດໄພນຳລູກນຳຫຼານ. ໃຫຍ່ມາຈະເປັນຫຍັງບໍ່ພີມ? ບໍ່ວ່າດອກ ໃຫຍ່ມາໄປຫຼິ້ນຜູ້ສາວ ຮຽນຈົບກ່ອນຈຶ່ງເອົາເມຍ. ຮຽນຈົບແລ້ວກໍໄປຕໍ່ຢູ່ເກົາຫຼີ ເຮັດງານຢູ່ເກົາຫຼີ ຊ່ຳຊິເອົາເງິນ. ເຮັດງານຢູ່ໄທກໍຊ່ຳຊິໄດ້ ເດືອນລະໝື່ນ ເດືອນລະ 20,000. ເອົາຜູ້ນີ້ປະຜູ້ນັ້ນ ເອົາຜູ້ນັ້ນປະຜູ້ນີ້ ບໍ່ມີເງິນແຕ່ງແລ້ວ ຄັນບ່າວພິມເຮັດແບບນັ້ນ. ລະວັງຄາຄໍເດີ. ໝື່ນໄດ້ 10 ໂລ 20 ໂລ 10 ປາຍມື້ກໍໄດ້ໃນໂທລະສັບໜ່ວຍໜຶ່ງເນາະ. ຫາເງິນຊິຊື້ໂທລະສັບໃຫ້ທ້າວພິມກ່ອນ ໂທລະສັບຢາກເພແລ້ວ. ຄ່ອຍກິນເດີ ລະວັງຄາຄໍນະ. ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ມີແຕ່ຫາພັກຜ່ອນ. ໂອ້ ຜູ້ວ່ານອນທ້າວພິມ ສ່ວນອັນນີ້ກໍເປເຮົາ ເອົາອູພີ່ນ້ອງເອີຍ. ຄັກແລ້ວບ່າວພິມ ບໍ່ໄດ້ໜາວເນາະພິມ. ນີ້ຜ້າຫົ່ມ. ລໍລຸ້ນຕອນເຊົ້າມື້ອື່ນພີ່ນ້ອງເອີຍ ວ່າຊິໝານຫຼືບໍ່. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງກົດໄລກົດແຊ ເປັນກຳລັງໃຈໃຫ້ສອງພໍ່ລູກພີ່ນ້ອງເອີຍ. ມີແຕ່ຕອນເຊົ້າມື້ອື່ນຊິຫາຢາມມອງ. ກໍສຳລັບວິດີໂອນີ້ຂໍຈົບໄວ້ເທົ່ານີ້ກ່ອນ ໄປພໍ້ກັນວິດີໂອໜ້າ ບາຍ.